ເລີຍຫາຊື້ຊີ້ນໝູເນາະ. ເຮລໂລ ສະບາຍດີຈ້າທຸກຄົນ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງນ້ອງຄິງສາວລາວທຸກຄົນ. ຕອນນີ້ກໍມາພົບພໍ້ໃນບັນຍາກາດຍາມເຊົ້າເນາະພີ່ນ້ອງ. ນ້ອງຄິງກໍມາແຕ່ຕະຫຼາດເນາະທຸກຄົນ ມາແຕ່ຕະຫຼາດ ມາໄປຊື້ເຄື່ອງ ແລ້ວກໍມາຊື້ຂອງກິນເລີຍທຸກຄົນ. ຊື້ຂອງກິນເລີຍ ແລ້ວກໍຊື້ຊີ້ນໝູ 60 ພັນເນາະທຸກຄົນ ແລ້ວກໍຕັບ 10 ພັນເນາະທຸກຄົນ ເພາະວ່ານ້ອງຄິງມັກກິນຕັບໝູເນາະພີ່ນ້ອງ. ແລ້ວກໍມີເຫັດນາງຟ້າເນາະ 20 ພັນກີບເນາະທຸກຄົນ. ດຽວເຮົາຊິມາຂົ້ວໝູກັບເຫັດນາງຟ້າເນາະທຸກຄົນ. ເຂົ້າໄປຮັບຊົມຄລິບກໍຝາກກົດໄລກົດແຊ ແລ້ວກໍຄອມເມັນມາໃຫ້ກຳລັງໃຈແດ່ພີ່ນ້ອງ ເພາະວ່າເພື່ອຊິມີກຳລັງໃຈເຮັດຄລິບຕໍ່ໄປທຸກຄົນ. ກໍຝາກຕິດຕາມແດ່ເດີທຸກຄົນເດີ. ໃຜທີ່ຍັງບໍ່ທັນຕິດຕາມກໍຕິດຕາມນ້ອງຄິງແດ່ທຸກຄົນເນາະ. ໄປທຸກຄົນ ດຽວໄປເຮັດກິນຕອນເຊົ້ານີ້ເນາະທຸກຄົນ. ຊິຂົ້ວໝູເນາະ ໃສ່ເຫັດນາງຟ້າເນາະພີ່ນ້ອງ. ຕຽມຈູດອີກ ຈຸກພຸດ ຈຸກເດ ຈູດ ຕຽມຈູດໄວ້. ເຮົາຊື້ແມ່ນບໍ່ຮອດໂລເດ້ທຸກຄົນເນາະ ເຮົາຊື້ພຽງແຕ່ 60 ພັນເນາະທຸກຄົນ. ໂລໜຶ່ງມັນກໍມີອັນ ໂລໜຶ່ງກະ 90 ພັນເນາະທຸກຄົນ ຊີ້ນໝູເນາະ. ເຮົາຊື້ກະຫຼ່ຳກະອັນນັ້ນຫົວໜຶ່ງເລີຍທຸກຄົນ. ນ້ອງຄິງຊື້ຕັບທຸກຄົນ ນີ້ 10 ພັນກີບ ກໍໄດ້ໜ້ອຍໜຶ່ງຫັ້ນແຫຼະເນາະ ເພາະວ່າເຄື່ອງຂອງມັນກໍແພງ. ນີ້ຈ້ະ ໄດ້ແລ້ວກະທຸກຄົນ ກະມີຕັບນຳເນາະພີ່ນ້ອງ. ແລ້ວເຮົາຊິໄປລ້າງນຳ ແລ້ວກະຊິເອົາໄປຂົ້ວ. ອາກາດກະໂຄດວ່າຮ້ອນ ອັນ ສ່ຳເດືອນ 4 ເດືອນ 5 ເນາະພີ່ນ້ອງ ສ່ຳວ່າຍາມຮ້ອນເນາະ. ແຕ່ວ່າຍາມນີ້ທີ່ຈິງແລ້ວມັນກະເປັນຍາມຝົນເດ້ພີ່ນ້ອງ ມັນກະເປັນຍາມຝົນ ແຕ່ວ່າມັນຮ້ອນເນາະ ຝົນບໍ່ຕົກຈັກເທື່ອ. ໃສ່ແປ້ງນົວ ເກືອ ແລ້ວກະໃສ່ປາແດກທຸກຄົນ. ດຽວເຮົາຊິເອົານ້ຳໃສ່ໜ້ອຍໜຶ່ງ. ນີ້ທຸກຄົນ ທາງບ້ານນ້ອງຄິງເຂົາເອີ້ນວ່າອັນເຫັດນາງຟ້າເດີພີ່ນ້ອງ. ມາຂົ້ວຊີ້ນໝູທຸກຄົນ. ກິນປະມານສອງຄາບເດີທຸກຄົນ. ໂຄດອວບໂຄດໃຫຍ່ເລີຍພີ່ນ້ອງ. ຕອນເຊົ້າມື້ນີ້ເຮົາອັນນັ້ນອອກໄປຕະຫຼາດທຸກຄົນ ອອກໄປຕະຫຼາດແລ້ວກະບໍ່ໄດ້ໄປຫາໜໍ່ໄມ້ນຳເຂົາເຈົ້າເນາະ. ນີ້ ເປັນກໍແນວນີ້ເລີຍເນາະທຸກຄົນ ມັນເກີດນະ ເຂົາປູກ. ພໍດີເຮົາຊິກິນສອງຄາບທຸກຄົນ ນີ້ຍັງເປັນຄາບໜຶ່ງ. ເຮົາຊິກິນປະມານນີ້ພີ່ນ້ອງ ກໍຫຼາຍເຕີບແລ້ວທຸກຄົນ. ດຽວເຮົາຊິເອົາຜ້າອັດກ່ອນທຸກຄົນ ໃຫ້ມັນສຸກເນາະ. ກ ກາດໂຄດຮ້ອນພີ່ນ້ອງ ຮູ້ສຶກວ່າຄັນຫົວຄັນໂຕເນາະ ເພາະວ່າເວລາເຫື່ອອອກແລ້ວ ມັນມີຟົດເຫື່ອນະທຸກຄົນ. ທຸກຄົນ ຖາມວ່າຊິຖ້າຂອງກິນສຸກນະພີ່ນ້ອງ ເຫື່ອໄຫຼໄຂ່ຍ້ອຍ ເຫື່ອໄຫຼຂະໜາດ ຂະໜາດອັນນັ້ນ ເວລາ 8 ໂມງ 8 ໂມງປາຍເດນີ້ທຸກຄົນ ຍັງປະມານນີ້ ຍັງເຫື່ອສ່ຳນີ້ເນາະທຸກຄົນ ໂຄດຮ້ອນເລີຍພີ່ນ້ອງ ຮ້ອນສຸດໆເລີຍ ຝົນຈະບໍ່ຕົກຈັກເທື່ອຈັກດີເນາະ ຝົນເນາະ ຄວາມຮ້ອນ ເຫື່ອເຕັມ. ທຸກຄົນ ສຸກລຽບຮ້ອຍແລ້ວເນາະ ເຮົາມາກິນເຂົ້າທຸກຄົນ ມາເດີພີ່ນ້ອງ ມາກິນເຂົ້ານຳກັນເດີ. ທຸກຄົນມາເດີ ກິນເຂົ້າເຊົ້ານຳກັນ ກິນເຂົ້ານີ້ກັບຂົ້ວຊີ້ນໝູ ກັບໃສ່ເຫັດນາງຟ້າພີ່ນ້ອງ ແລ້ວກະກິນກັບເຂົ້າເຈົ້າເດີທຸກຄົນ ເພາະວ່ານ້ອງຄິງຊິກິນເຂົ້າເຈົ້າຕະຫຼອດເນາະ ບໍ່ມີເຂົ້າໜຽວເນາະທຸກຄົນ ເຮົາບໍ່ໃສ່ເຂົ້າ ເຮົາເຮັດນ້ຳບໍ່ໄດ້ໃສ່ເຂົ້າໜຽວເນາະທຸກຄົນ ເຮົາໃສ່ແຕ່ເຂົ້າເຈົ້າເນາະພີ່ນ້ອງ ນີ້. ມາເດີພີ່ນ້ອງ ມາກິນເຂົ້ານຳກັນເດີ ນີ້ອາຫານເຊົ້າທຸກຄົນ.